ທຸກຄົນ ສະບາຍດີຕອນເດິກທຸກຄົນ. ຕອນນີ້ກໍຊິໄປຫາລັດເສົາທຸກຄົນເອີຍ ເພາະວ່າເຮົາບໍ່ໄດ້ໄປນະ ຕອນແລງ ຕອນຫົວຄ່ຳເຮົາບໍ່ໄດ້ໄປ ເຮົາຊິໄປຕອນລອບເຊົ້າໆ ລອບນີ້ແຫຼະ ລອບເດິກໆນະ ລອບມໍຊິແຈ້ງທຸກຄົນເອີຍ. ໄປມີແຕ່ ວານນີ້ມີແຕ່ພານດີໂດເພິ່ນກັບພານພູເພິ່ນໄປນະ ເຮົາບໍ່ໄດ້ໄປ. ເຮົາລໍຖ້າເບິ່ງນຳກັນທຸກຄົນ ເຮົາຊິໝານຫຼືບໍ່ໝານທຸກຄົນ. ສ່ວນພານດີໂດເພິ່ນກໍພົກທຳມິນ ໄປປາເພິ່ນທີ່ທຳມິນວານ ແຕ່ວ່າສ່ວນບ່າວພູກໍໄປແຕ່ມື້ວານທຸກຄົນ ທີ່ເພິ່ນໄປດັກ ຈັກເພິ່ນໄປທາງໃດທາງລະມາຊ້ຳ. ເອົາ ລໍຖ້າລຸ້ນ ຖ້າຕິດຕາມນຳກັນທຸກຄົນເດີ ວ່າມັນຊິໝານຫຼືບໍ່. ຕອນນີ້ກໍຈະຊົງກາເຟ ກິນກາເຟທຸກຄົນເດີ ກໍຊິໄປຫາລັດ. ໂອ້ ເອົາ ຖ້າເບິ່ງນຳກັນ. ຫຼັງຈາກເຮົາກິນກາເຟຮຽບຮ້ອຍ ເດີນທາງທຸກຄົນ. ໂອ້ ໄປຫາລັດເສົາ. ລໍຖ້າລຸ້ນຖ້າຕິດຕາມກັນວ່າເຮົາຊິໝານຫຼືບໍ່ໝານ. ພຸ້ນແຫຼະ ໄປແຖວໝ່ອງເຄີຍໄດ້ຍິງ ຕອນເຮົາໄດ້ໝູໃຫຍ່ກັບທີມງານ ຈັນປາຍກັບຈັນຈອຍພຸ້ນແຫຼະທຸກຄົນ. ສ່ວນບ່າວພູກັບພານດີໂດເພິ່ນທາງລະມານະທຸກຄົນເດີ. ສ່ວນພານໃຫຍ່ເພິ່ນກໍເມືອແຕ່ວານທຸກຄົນ. ໂອ້ ເອົາ ຖ້າເບິ່ງນຳກັນທຸກຄົນວ່າເຮົາຊິໝານຫຍັງ. ຕອນນີ້ກໍປະມານ 3 ໂມງ 3 ໂມງເຄິ່ງທຸກຄົນເດີ. ທຸກຄົນ ຕອນນີ້ກຳລັງມາຮອດຕີນສະໂກນະ ລືມທາງ ຢ້ານຍ່າງຫຼົບໄປຫຼົບມາ. ໂອ້ ບໍ່ຈື່ຫົນທາງທຸກຄົນເດີ. ໄປ ເພາະວ່າກາງຄືນບູປາໄລ່ນະ ລືມທາງທຸກຄົນເດີ. ໄປຖ້າເບິ່ງກັນ ຕອນນີ້ກຳລັງມາຮອດຕີນມັນ ຈື່ແລ້ວທຸກຄົນ. ໂອ້ ທຸກຄົນ ຕອນນີ້ກໍແຈ້ງແລ້ວທຸກຄົນເດີ ນົກຮ້ອງຍົວໆ ແຈ້ງຮຽບຮ້ອຍແລ້ວ ແຕ່ວ່າບໍ່ທັນໄດ້ເຫັນຫຍັງພໍໂຕນທຸກຄົນ. ເມື່ອຍ ປີນພັກພູຢ່າງເມື່ອຍອີ່ຫຼີ. ແຈ້ງຮຽບຮ້ອຍແລ້ວ ນົກຮ້ອງ ນົກຮ້ອງຍົວໆຢູ່. ໂອ້ ສະຫວ່າງເລີຍທຸກຄົນເດີ. ໂອ້ ໂອ້ ບາງຢ່າງເຮົາພໍ້ກະຮອກທຸກຄົນເດີ ມັນແລ່ນລົງຕາມໂຕນະ ໄປທາງໂຕນະ ມັນແລ່ນລົງໄປພຸ້ນ ກະຮອກ ກະຮອກທຸກຄົນ ມັນແລ່ນລົງ ນີ້ ມັນຢ້ານມັນມາກິນໝາກອັນນີ້ບໍ່ຈັກ. ໂອ້ ຕົ້ນໄມ້ສົມຄວນທຸກຄົນເອີຍ. ໂອ້ ປາໂທ້ ໃຫຍ່ນະຕົ້ນໄມ້ໂຕນີ້ ກະຮອກທຸກຄົນ ແຕ່ກະຮອກມັນຮ້ອງຢູ່ຫັ້ນ ມັນຮ້ອງຢູ່ຫວ່າງນະ. ໂອ້ ໂອ້ ອີ່ໂຕນີ້ ກະຮອກ ກະຮອກທຸກຄົນ ກະຮອກ. ກະຮອກ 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 ທຸກຄົນ ບໍ່ຖືກຊ້ຳ ເຮົາຍິງບາງຢ່າງນີ້ ກະຮອກ ພຸ້ນ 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 ພຸ້ນ. ໂອ້ ຍິງບໍ່ຖືກ ກະຮອກໂຕບັກໃຫຍ່ມັນ. ໂອ້ ຄວນມື ຫາເຂົາ ໂຕບັກໃຫຍ່ມັນ ບາງຢ່າງຍິງບໍ່ຖືກທຸກຄົນ. ອາໂກ ດຽວຊິຍັດໃໝ່ທຸກຄົນເດີ. ໂອ້ ຂີ້ກາກອີ່ຫຼີ ຍິງກະຮອກບໍ່ຖືກ. ເອົ້າ ຖ້າເບິ່ງທຸກຄົນ ຈະວ່າມັນຖືກລູກຫວ່ານບໍ່ຈັກ. ເຮົາວ່າເຮົາຍິງຄັກຢູ່ເດ້. ນັ່ງຄຸກກະຮອກທຸກຄົນ ກະຮອກນັ່ງ ມັນຢູ່ອຸ່ມ ມັນບໍ່ອອກ ມັນຢູ່ອຸ່ມ. ສະຫວ່າງທຸກຄົນເອີຍ ບັດນີ້ປະມານ 6 7 ໂມງເຄິ່ງນີ້ ປະມານນີ້ແຫຼະ ແດດອອກລະ ຊິໄດ້ເລາະກັບທຸກຄົນເອີຍ. ຍິງກະຮອກກໍບໍ່ຖືກບາງຢ່າງ ເຮົາຊິຈຽກອັນນັ້ນນະ ເຮົາຊິຈຽກ ຈຽກ ຈຽກແກ່ນພອນທຸກຄົນ. ຖ້າເບິ່ງນຳກັນວ່າມັນຊິເຂົ້າຢູ່ບໍ່ ເຮົາຊິຈຽກເບິ່ງ. ຕາເວັນ ຖ້າເບິ່ງ ຕາເວັນຂຶ້ນແລ້ວທຸກຄົນເອີຍ. ປາໂທ້ ກົກໄມ້ໂຕນີ້ ໂອ້ ກົກເປື່ອຍ ກົກເປື່ອຍ. ເລາະກັບບ່ອນທຸກຄົນເອີຍ. ບໍ່ໝານແຫຼະ. ໂອ້ ທາງຍັງຄືແປນເລີຍ. ໂອ້ ແປນເລີຍ. ຍິງນົກກໍບໍ່ຖືກ ບາງຢ່າງເລີຍ ຍິງນົກກໍບໍ່ຖືກ ບາງຢ່າງທຸກຄົນ. ໄປ ໂອ້ ທຳມະຊາດທຸກຄົນເອີຍ. ເບິ່ງມັນທຳມະຊາດໄປກ່ອນ ເຂົາກິນ ເບິ່ງເອົານຳຫຼັງ. ໂອ້ ທຸກຄົນ ນີ້ ໄມ້ໃຫຍ່ຂະໜາດ ກົກໄຮ ໂອ້ ຈຸດສຸດ ໂອ້ ໂອ້ ປາໂທ້ ໂອ້ ເອົາ ທຸກຄົນ ຕອນນີ້ເຮົາກໍມາຮອດບ່ອນເປັນທີ່ຮຽບຮ້ອຍທຸກຄົນ. ໂອ້ ເຫັນນາຍພານດີໂດເພິ່ນມາລະ ໝານບໍ່? ຍັງບໍ່ເຫັນແຕ່ພານພູເດີ. ໂອ້ ຫາໄປຖາມເບິ່ງ ຖາມເພິ່ນໝານອີ່ຫຍັງ. ໂອ້ຍ ຈັ່ງໃດນາຍພານ ພໍ້ຢູ່ບໍ່ມື້ຄືນນີ້? ບໍ່ພໍ້ຫຍັງ? ໂອ້ ຕອນເຊົ້າຍ່າງໄປເອີ້ນເຈົ້າ ຄິດວ່າເຈົ້າຍັງຢູ່. ໂອ້ຍ ໄປຍ່າງໄປອີ່ຫຍັງ? ຂ້ອຍລົງມາຕັ້ງແຕ່ວານນີ້. ເວົ້າວ່າຊິເມືອມື້ອື່ນ. ຄິດວ່າໝູ່ບໍ່ໄດ້. ຂ້ອຍມາແຕ່ມື້ຄືນນີ້ ໄປຫາອັນແຫຼະ ໄປຫາປາ ກໍໄດ້ບໍ່ຫຼາຍ ມັນບໍ່ມີປານໃດ. ໃສພານພູທັນລະມາບໍ່? ໂອ້ ພໍ່ເຖົ້າເພິ່ນກະຈັກເຮັດຫຍັງ ດັງໄຟກຸ້ມຖີບ ປູ້ເນາະ. ຢ່າ ຍິງກະຮອກກໍບໍ່ຖືກ. ເອົ້າ ຫິວເຂົ້າບໍ່? ໃຜ ດຽວນີ້ບໍ່? ບໍ່ເຈົ້າ ວານນີ້ບໍ່? ເອີຍ ຂອງເມົາເຫຼົ້າແລ້ວໄປກິນ. ນີ້ທຸກຄົນ ປີ້ງປາ ພໍ່ເຖົ້າເພິ່ນປີ້ງ. ໂອ້ ປາກະປະມານຫຼາຍເຕີບເລີຍທຸກຄົນເອີຍ. ຈະອີ່ຫຍັງ? ໂອ້ ໂອ້ ປາທຸກຄົນເອີຍນີ້. ໂຕນີ້ຖືກເບັດທຸກຄົນ ໂຕນັ້ນປານ້ອຍທີ່ມັນຖືກມອງ. ປາດຸກຄັງ. ນີ້ທຸກຄົນ ມອງເຮົາ ດ່າງນະ ບໍ່ແມ່ນມອງ ທັງມອງທັງດ່າງຫັ້ນແຫຼະ. ນີ້ ໂອ້ ເອົາ ຖ້າເບິ່ງວ່າພູພຸ້ນແຫຼະທຸກຄົນເດີ. ແຕ່ວ່າສ່ວນເຮົາກັບພານດີໂດນີ້ ຄືເຫັນນັ້ນແຫຼະ ຈ່ອຍວັບ ຈ່ອຍວັບເລີຍ. ນຳໄປເອີ້ນຂ້ອຍອີກ ເພິ່ນວ່າຂ້ອຍນອນຢູ່ໃນຫັ້ນແທ້ໆ ເຮົາມາແຕ່ກ່ອນໆ ທຸກຄົນເດີ. ເອົາ ຖ້າເບິ່ງວ່າພູພຸ້ນແຫຼະ. ໂອ້ ຮ້ອນຫຼາຍ. ທີມງານເຮົາກໍມາຄົບໜ້າຄົບຕາທຸກຄົນເດີ. ໂອ້ ບ່າວພູ ໄປຖາມເພິ່ນ ໝານອີ່ຫຍັງແດ່. ໂອ້ ເພິ່ນເສຍຂີ້ປາຢູ່ ປາຖືກມອງເດ້ນີ້. ໂອ້ ຈັ່ງໃດພໍ່ພູ ໝານຫຍັງລະ? ໂອ້ ໝານຫຍັງ? ໂອ້ ນອນຫຼິ້ນເນັດຢູ່ເທິງ. ໂອ້ ປາຖືກມອງ ຖືກມ້ອຍ ມີແຕ່ມ້ອຍບໍ່? ບໍ່ໄດ້ຍິນສຽງກະກຶກກະຄັກບໍ່? ເຫັນຕົວດຽວ. ໂອ້ ແຕ່ວ່າບໍ່ໄດ້ຈັບກະບັງ. ໂອ້ ຖ່າຍເບົາ. ໂອ້ ມາ ແນວນັ້ນບໍ່? ແລ່ນໄປຈັບກະບັງໂລດ. ໂອ້ ເຍືອງກໍມາບໍ່ເຫັນບາດ ໄປແລ້ວ. ບໍ່ໄດ້ຍິນບໍ່? ອັນນັ້ນກາງຄືນນີ້ ມີແຕ່ເຫັນແຕ່ແມກນະຫັ້ນຕົວດຽວບໍ່? ບໍ່ໄດ້ຍິນເດ້. ໂອ້ ມ້ອຍ ມິດສະມ້ອຍເນາະ. ໂອ້ ນີ້ທຸກຄົນ ປາເຮົາໄລ່ມອງມາບາງຢ່າງນີ້ ເພາະວ່າປາຊ່ວງນີ້ມັນກະຝົນຕົກໃໝ່ ນ້ຳມັນ ປາມັນຂຶ້ນ ປາຂຶ້ນມາໃໝ່. ເອົາມອງເດ້ ມອງເດ້ ເກັບແລ້ວບໍ່ມອງ. ໂອ້ ບ່າວພູສຳແຫຼະຂີ້ມັນ. ໂອ້ ຖືວ່າບໍ່ໝານເນາະ. ບໍ່ໝານນະ. ໂອ້ ພານດີໂດກັບມາກໍວ່າບໍ່ໝານ ຂ້ອຍກໍ ເຈົ້າໄດ້ໄປປະໄວ້ພານດີໂດນະ. ເອີ ເບິດຄືນຊະແຈ້ງກັບບ່າວ ບໍ່ລອຍ ເຈົ້າວ່າຄືບໍ່ລອຍ. ຮະ? ເຂົາວ່າໄປປະບໍ່ລອຍ ເຂົາວ່າ. ມັນກໍອີງຕາມຄືກັນເດ້ ຢ້ານມັນ ລອຍນະ ເຂົາວ່າ ຍິງໄປປະນອນຖ້ຳເນາະ. ເພິ່ນໄປນຳຂ້ອຍເດ້ ຖ້ຳຕົວນັ້ນ. ຫາກສຽງຍິງປັງປັງ ຍິງເບິດຄືນ. ແບນຕົ້ນໄມ້ເລີຍ. ເອົາ ທຸກຄົນ ຖືວ່າທີມງານເຮົາມາຄົບໜ້າຄົບຕາແລ້ວ ແຕ່ວ່າມາສະຫຼຸບລຽບຮ້ອຍກະບໍ່ມີໃຜໝານທຸກຄົນເອີຍ ມີແຕ່ພໍໄດ້ນີ້ແຫຼະ ປາໃນມອງ. ເອົ້າ ມື້ນີ້ຄືຊິໄດ້ເມືອແລ້ວມື້ນີ້ ທຸກຄົນເອີຍ. ໂອ້ ເນາະ ຖືວ່າບໍ່ໝານແຫຼະ. ໂອເຄ ເອົາ ທຸກຄົນ ບາດນີ້ທີມງານເຮົາກໍຊິໄດ້ກຽມເຄື່ອງກຽມຂອງ ຊິໄດ້ຍ້າຍ ຊິໄດ້ເມືອ ທຸກຄົນ ບໍ່ແມ່ນວ່າຍ້າຍດອກ. ພຸ້ນ ຝົນກໍມືດອຶຄືມາແລ້ວໃດ໋ ພຸ້ນ. ໂອ້ ຂະໜາດມັນ ທີມງານກຳລັງແບ່ງແນວກິນແນວຢາກ ທຸກຄົນເອີຍ. ໄດ້ປາຖືກມອງຫັ້ນແຫຼະ ສະສົມໄວ້ກໍຫຼາຍໂຕ. ໂອ້ ໄດ້ຜູ້ລະກຳສອງກຳນີ້ແຫຼະ ປະມານນີ້ແຫຼະ. ສ່ວນກຳໜຶ່ງກໍເອົາເມືອນຳແຫຼະ. ເອົາ ໄປເບິ່ງນຳກັນວ່າໄດ້ຫຼາຍໄດ້ໜ້ອຍ ທຸກຄົນເອີຍ. ສີ່ຄົນໝູ່ເຮົານີ້. ໂຕນີ້ຫັ້ນໝໍ້ເຈົ້ານັ້ນນີ້. ເອົາແມ່ກະຕຸກນະ. ໂອ້ ນີ້ທຸກຄົນເອີຍ ປູປາໜ້ານ້ຳກໍຊິປະມານນີ້ທຸກຄົນເອີຍ. ນີ້ ປາສີ່ກອງ ສີ່ໂຕນະ. ໂອ້ ຊ່ວງນີ້ກໍຊ່ວງໜ້າຝົນ ຢາກມີແມງວັນໜ້ອຍແດ່ຫຼາຍ. ໄປທຸກຄົນ ບັດນີ້ ຫຼັງຈາກເຮົາປັ່ນຂອງກິນຂອງຢາກແລ້ວ ກໍທີມງານເຮົາເມືອນຳແລ້ວນະທຸກຄົນ. ບ່າວພູກໍຍ່າງກ່ອນລະ ພານດີໂດກໍຍ່າງກ່ອນລະ. ໂອ້ ເມື່ອຍ. ໂອ້ ພໍ່ເຖົ້າເພິ່ນຍ່າງກ່ອນລະເດ້. ຄລິບເຮົາກໍຍັງບໍ່ມີຫຍັງຫຼາຍທຸກຄົນ ຖ້າຕິດຕາມຄລິບຕໍ່ໄປ.